ສະບາຍດີ. ສຳລັບອາທິດນີ້ແມ່ນເຮົາຈະມາທົດລອງກ່ຽວກັບອັລຕຣາໂຊນິກກັບສະປີເກີເນາະ. ດຽວເຮົາມາເບິ່ງກັນວ່າມັນຈະເປັນແນວໃດ. ກໍຄືການກວດສອບຕົວນີ້ແມ່ນກວດສອບໄລຍະຫ່າງຂອງວັດຖຸທີ່ຫ່າງຈາກເຊັນເຊີຕົວນີ້ເນາະ ອັລຕຣາໂຊນິກຕົວນີ້. ກໍຄືເມື່ອເວລາທີ່ເຊັນເຊີຫາກຈັບວັດຖຸໃນໄລຍະໄກ ຈະເຮັດໃຫ້ສຽງຕົວນີ້ດັງໄວຂຶ້ນເນາະ. ເຮົາລອງເອົາ ເມື່ອວັດຖຸຫາກຢູ່ໃກ້ອັລຕຣາໂຊນິກ ຈະເຮັດໃຫ້ສະປີເກີດັງໄວຂຶ້ນ. ເມື່ອເຮົາຖອຍອອກເນາະ ຈະເຮັດໃຫ້ສະປີເກີດັງຊ້າລົງ. ອັນນີ້ແມ່ນການເຮັດວຽກຂອງການທົດລອງຕົວນີ້ເນາະ. ການທົດລອງຕົວນີ້ກະມີປະມານນີ້ເນາະ. ດຽວເຮົາມາເບິ່ງ ກໍຄືມາເບິ່ງກ່ອນ ເຮົາມາເບິ່ງກ່ອນວ່າມັນວັດແທກໄດ້ແນວໃດເນາະ. ເຮົາມາເບິ່ງ ເຂົ້າມາເບິ່ງເນາະ. ຕົວນີ້ກໍຄືຈະວັດເປັນໄລຍະຫ່າງທີ່ເປັນເຊັນຕີແມັດເນາະ ເຊັນຕີແມັດ. ອັນນີ້ກໍແມ່ນການທົດລອງກ່ຽວກັບອັລຕຣາໂຊນິກກັບສະປີເກີເນາະ. ດຽວອາທິດໜ້າເປັນແນວໃດ ເຮົາມາລອງຕິດຕາມກັນເບິ່ງ.